ດພຸ້ນເລີຍ ແລ້ວກໍມັນມີ ເຫັນບໍ່ ມັນມີເຂດຢູ່ ມັນເຂົ້າຢູ່ເທິງ ແລ້ວກໍຕິດກັບໄມ້ດູ່ອີກ ເບື້ອງນັ້ນກໍຂອງນ້ອງ. ໂອ້ ໂຕນີ້ກັບເອື້ອຍ ບໍ່ມີເງິນແບບວ່າຄ່າຟອດເດ້. ເຂົາອອກເງິນ ແລະນ້ອງກັບແມ່ກໍເປັນຄົນເສຍຫຍ້າ. ໂຕນີ້ບໍ່? ໂດຍ. ແຕ່ວ່າດິນນີ້ບໍ່ໄດ້ແມ່ນຂອງເຈົ້າບໍ່? ຄືດິນໃຜນີ້ນະ? ດິນຄົນຢູ່ສະຫວັນ ລາວໃຫ້ປູກມັນ ລາວເຫັນວ່າບໍ່ມີດິນເຮັດ. ພີ່ນ້ອງເນາະ ເປີດພາບມາ ມີແຕ່ລົດຈັກ ມີແຕ່ມໍເຕີໄຊເນາະ ທາງທີມງານ ກໍຄືຊ່ວງນີ້ຫັ້ນແຫຼະພີ່ນ້ອງເອີຍເນາະ ນ້ຳມັນແພງເນາະ ທາງບໍ່ຊຽງກໍຄືເກົ່າພີ່ນ້ອງເອີຍ ກໍຍັງເອົາລົດໃຫຍ່ມາ ເຮັດຈັ່ງໃດພີ່ນ້ອງເນາະ ລົດຈັກບໍ່ມີ ຈຳເປັນກໍຕ້ອງລືບຕ້ອງຄານໄປແຫຼະ ຕອນນີ້ກໍພີ່ນ້ອງເອີຍເນາະ. ເອົາ ກະຫັ້ນແຫຼະພີ່ນ້ອງເອີຍເນາະ ມາຕິດຕາມນຳກັນອີກ ເຂດຂອງທາງນ້ອງດອກແຄເດີພີ່ນ້ອງເດີເນາະ ຢູ່ບ້ານກະດັບ ເມືອງເຊໂປນ ແຂວງສະຫວັນນະເຂດເນາະ ຫາກະມາຫາແຕ່ທາງອາເຈືອງເນາະ ຕິດຕາມເລື່ອງລາວສຳລັບທາງຈະໄປບຸກເບີກສວນມັນນຳກັນຫັ້ນແຫຼະພີ່ນ້ອງເນາະ ແຕ່ວ່າກະທາງນ້ອງເພິ່ນກໍຍັງໄປເອົາຄຳຕອບຈາກທາງບ້ານນ້ອງປູນາຢູ່ເນາະ ກໍຄືໄປຖາມເລື່ອງມັນສຳປະຫຼັງ ຖ້າວ່າບໍ່ມີມັນກໍແມ່ນວ່າອາດຈະໄດ້ແຄນເຊິນແຫຼະພີ່ນ້ອງເອີຍ ເພາະວ່າຖ້າໄດ້ຮື້ໄດ້ມ້າງໄຖໄປແລ້ວນີ້ ມັນກະເສຍຫາຍ ໜຶ່ງມາກະແມ່ນກົກກ້ວຍທີ່ລາວປູກໄວ້ຫັ້ນນະພີ່ນ້ອງເນາະ ເພາະສະນັ້ນກະມີແຕ່ວ່າໃຫ້ຫາມັນມາໄດ້ກ່ອນ ມັນໄດ້ຫຼາຍເທົ່າໃດຍັງດີ ແລ້ວຈັ່ງໃຫ້ທາງລົດແທັກເຕີໄປບຸກເບີກເນາະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງ ຈັ່ງໃດກະຕິດຕາມເບິ່ງນຳກັນ ເຂດຂອງທາງອາເຈືອງເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ກະເພີ່ມເຕີມແດ່ກະພໍດີເນາະພີ່ນ້ອງເນາະ ເຂດຂອງທາງນ້ອງໃຈດີເນາະ ຖືວ່າຕົ້ນກຳເນີດທີ່ທາງທີມງານເຂົ້າມາເນາະ ຫຼັກໆເລີຍກະທາງບໍ່ຕຽງທອງ ແລ້ວກະທາງບໍ່ດີ ແຕ່ວ່າຕົ້ນກຳເນີດກໍຄືນ້ອງໃຈດີເນາະພີ່ນ້ອງເນາະ ນ້ອງໃຈດີທີ່ພີ່ນ້ອງ FC ເຮົາຮູ້ແລ້ວກໍຕິດຕາມ. ບັດນີ້ກໍທາງພີ່ນ້ອງ FC ເນາະ ຄອມເມັນມານີ້ ໃຫ້ທາງບໍ່ຊຽງນີ້ໂຟກັສກ່ຽວກັບເຂດຂອງທາງນ້ອງໃຈດີແດ່ວ່າຊັ້ນເນາະ ເພາະວ່າທາງນ້ອງແຕງຈິງນີ້ກໍໄດ້ເຮືອນພີ່ນ້ອງ ຫຼັງຄາຫຼັງບັກໃຫຍ່ເນາະ ກະອັນນີ້ກໍບໍ່ຕິທາງນ້ອງເພິ່ນເນາະພີ່ນ້ອງເນາະ ມັນຂຶ້ນຢູ່ກັບຈຸດປະສົງຂອງທາງຜູ້ໃຫຍ່ໃຈບຸນວ່າຊິເລືອກຊ່ອຍຄົນໃດເນາະ. ທີມງານທຸກຄົນກະພະຍາຍາມດັນຢາກໃຫ້ໄດ້ ຢາກໃຫ້ສົມຫວັງກັນທຸກຄົນຫັ້ນແຫຼະພີ່ນ້ອງເນາະ. ຄືບໍ່ຊຽງກໍຕິດຕາມເຂດຂອງທາງນ້ອງລາ ຫຼືວ່ານ້ອງຫຼອກແຄນີ້ແຫຼະພີ່ນ້ອງ ນ້ອງຫຼັກໆເລີຍຕອນນີ້ກະ ເຮົາກໍຕິດຕາມເບິ່ງນຳກັນໄປກ່ອນເນາະ. ກະເບິ່ງກ່ອນເນາະພີ່ນ້ອງເນາະ ທາງນ້ອງໃຈດີກະຢາກໂຟກັສ ແລ້ວກະຕິດຕາມທາງນ້ອງເພິ່ນຢູ່ ແຕ່ວ່າໜຶ່ງມານີ້ນ້ອງເພິ່ນເປັນຄົນຮ່ຳຄົນຮຽນ ຄືຕອນນີ້ແຫຼະພີ່ນ້ອງ ເຂົ້າມາກະນ້ອງເພິ່ນກະໄປຮ່ຳໄປຮຽນ ແລ້ວກະຊ່ວງທ່ຽງຊ່ວງບ່າຍ ບາງເທື່ອເຮົາບັດບໍ່ໄດ້ຢູ່ ເຮົາບັດໄປເຂດອື່ນຈັ່ງຊີ້ນະພີ່ນ້ອງເອີຍເນາະ. ກັບໜຶ່ງມາບວກມາກັບທີມງານກະຖ່າຍທຳເຂດຂອງທາງນ້ອງໃຈດີກະຖືວ່າຫຼາຍຄົນນະພີ່ນ້ອງເນາະ ບໍ່ຊຽງກໍເລີຍຢາກແບ່ງອອກໄປແດ່ ເພາະວ່າມັນຫຼາຍໂພດແຫຼະ ມັນກາຍເປັນເບິ່ງອັນມັນບໍ່ດີບໍ່ງາມສຳລັບທາງທີມງານເນາະ ແລ້ວກະທາງພີ່ນ້ອງ FC ທີ່ເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ບໍ່ແມ່ນວ່າບໍ່ຢາກຖ່າຍ ແລະກະບໍ່ຢາກໂຟກັສໄດ໋ພີ່ນ້ອງເອີຍເນາະ ແຕ່ວ່າເຮົາເບິ່ງແລ້ວກະຄືທີມງານເຂົ້າໄປແລ້ວກະເອົາຄົນນີ້ເຂົ້າໄປກະໂອເຄພີ່ນ້ອງເນາະ ເພາະວ່າທີມງານນຳກັນມັນກະຄົນໃດກໍໄດ້ເບິດຫັ້ນນະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ຈັ່ງໃດກະຖ້າວ່າໄປບໍ່ຮອດບໍ່ເຖິງເນາະ ເຂດຂອງທາງນ້ອງໃຈດີກະກາບຂໍໂທດຂໍອະໄພຫຼາຍໆເນາະພີ່ນ້ອງເນາະ. ບາງເທື່ອລໍນ້ອງເພິ່ນມາແຕ່ໂຮງຮ່ຳໂຮງຮຽນກ່ອນເນາະ ດຽວຊິຖາມ ຕິດຕາມເບິ່ງນຳກັນອີກເນາະ ທາງນ້ອງໃຈດີ ເພາະວ່າຖ່າຍຄລິບທີ່ຜ່ານມານີ້ ວ່າບໍ່ໄດ້ໂຟກັສສຳລັບທາງນ້ອງໃຈດີເລີຍ ມີແຕ່ຖ່າຍແລ້ວມັນຫຼາຍຄົນໂພດຫັ້ນນະພີ່ນ້ອງ ມັນເວົ້າແບບຈັກຊິຈັ່ງໃດເນາະ ບໍ່ຊຽງກໍເລີຍອອກຫ່າງອອກມາ ຖ້າຈະໂຟກັສກໍມີແຕ່ວ່າຖ່າຍຄົນດຽວ ຖ່າຍຄົນດຽວ ສຳພາດຄົນດຽວ ແລ້ວກໍຝຶກໃຫ້ນ້ອງເພິ່ນເວົ້າເກັ່ງໆເນາະ ຫັ້ນແຫຼະພີ່ນ້ອງ ປະມານນັ້ນແຫຼະເນາະ. ເອົາ ຈັ່ງໃດກະເນາະ ອັນນີ້ທາງພີ່ນ້ອງ FC ເຮົາຝາກຕິດຕາມມາ ແລະກະເປັນກຳລັງໃຈເນາະ. ຈັ່ງໃດກະ ໂອ້ຍເນາະ ຖ້າຜິດພາດປະການໃດກະກາບຂໍໂທດຂໍອະໄພທາງພີ່ນ້ອງປ່າດົງ FC ເຮົາຫຼາຍໆເດີພີ່ນ້ອງເດີເນາະ. ທາງບໍ່ແຊງກະໄປຫຼາຍທິດຫຼາຍທາງພີ່ນ້ອງ ຈັກຊິຈັ່ງໃດພີ່ນ້ອງເນາະ. ເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ ບໍ່ປະບໍ່ຖິ້ມນຳກັນແຫຼະພີ່ນ້ອງເນາະ. ດຽວມື້ນີ້ດຽວຊິໃຫ້ທາງນ້ອງຫຼໍ່ແຄເນາະ ພາໄປເບິ່ງສະຖານທີ່ປູກມັນ ເພາະວ່ານ້ອງລາວນີ້ມີໜຶ່ງມານີ້ແມ່ນສວນມັນ ສວນກ້ວຍ ແລ້ວກະສວນທີ່ກຳລັງຖາງແລ້ວນີ້ແມ່ນອັນນ່າ ໝ່ອງຈະປູກເຂົ້າເນາະ. ແຕ່ວ່າສວນມັນນີ້ພີ່ນ້ອງຍັງບໍ່ທັນໄດ້ເຫັນ ມັນມີຢູ່ສອງຈຸດພີ່ນ້ອງ ສອງສວນເນາະ. ນ້ອງເພິ່ນຄົນຂະຫຍັນພີ່ນ້ອງ. ເອົາ ດຽວພາພີ່ພານ້ອງໄປເບິ່ງນຳກັນ. ແດດກະຢ່າມັນເນາະພີ່ນ້ອງເນາະ. ຂໍໃຫ້ພີ່ນ້ອງເບິ່ງນຳກັນວ່ານ້ອງເພິ່ນນີ້ຂະຫຍັນສ່ຳໃດເນາະ ແລ້ວກະຖາມພູດຄຸຍນຳກັນອີກລອບໜຶ່ງເນາະພີ່ນ້ອງເນາະ. ໄປລະພີ່ນ້ອງເນາະ. ພີ່ນ້ອງເນາະ ຕັດພາບມາມື້ນີ້ກະ ປໍ ກອງບັກໃຫຍ່ ຊິຮຽບຮ້ອຍອີກແລ້ວເນາະ. ພີ່ນ້ອງເອີຍເນາະ ເຮັດວຽກເຮັດງານແຕ່ເຊົ້າແຕ່ຊຽວເດເລາະນີ້ເນາະ. ເອົາເນາະ ຢູ່ດີມີແຮງ ສະບາຍດີທັງສອງ. ອັນນີ້ລຳລຽງນີ້ນຳກັນຈັກຄົນອັນນີ້? ເຈົ້າເຮັດຜູ້ດຽວເຈົ້າບໍ່? ເອົາ ໂດຍ ໂດຍ ເອົາ ໜີບໄມກ່ອນ. ເອົາ ດຽວຈັ່ງອັນນ່າ ຈັ່ງຄ່ອຍລຽງຊະເນາະ ອັນນີ້ເນາະ. ໂດຍ ດຽວຄ່ອຍເຮັດໄປ. ດຽວອັນນີ້ກະທາງທີມງານຊ່ອຍຂົນເຂົ້າໄປນີ້ແຫຼະພີ່ນ້ອງເອີຍ. ມື້ນີ້ຢາກໃຫ້ທາງນ້ອງພາໄປເບິ່ງສວນມັນທີ່ເຈົ້າເວົ້າ ອັນທີ່ວ່າກ່ອນໜ້າວ່າມັນມີຢູ່ສອງສວນແມ່ນບໍ່? ໂດຍ ອ້າວ ມັນງາມຫຼືວ່າຂີ້ຮ້າຍສ່ຳໃດ ໄປເບິ່ງຕົວຈິງນຳກັນເນາະ. ອັນນ່າ ເອົ້າ ຊື້ຈັກແມ່ນອີ່ຫຍັງໄດ້ໝົກຢູ່ໃນນີ້? ຂອບໃຈເດີ. ເຈົ້າວ່າໝົກໜໍ່ໄມ້ບໍ່ ຫຼືວ່າໝົກຫຍັງແລ້ວບໍ່ຮູ້ອັນນີ້. ຊື້ນຳຫວຽດບໍ່? ແມ່ນ ອ້າຍຊື້ກິນນີ້ ລາວວ່າແຊບໄດ໋ລາວວ່າ. ບົນລັອກ. ຮະ? ບົນລັອກ. ຄືຫຍັງ? ຂະໜົມບໍ່? ບໍ່ ບໍ່ແມ່ນຂະໜົມ. ບໍ່ເຄີຍ ແຕ່ວ່າລາວວ່າແຊບລາວວ່າ. ແຊບ. ອ້າຍບໍ່ເຄີຍກິນບໍ່? ບໍ່. ອ້າຍລອງກິນເບິ່ງ ຖ້າວ່າບໍ່. ສະແດງວ່າເຄີຍກິນເດ້ນີ້ເນາະ. ເຄີຍໄປຫວຽດໄປຂາຍກ້ວຍກໍມັກຊື້ຢູ່. ອັນນີ້ຂໍຄົນຫວຽດເຮັດເລີຍບໍ່ນີ້ນະ? ໂດຍ. ອ້າວ ຍັງມັນຄືນ້ອຍແທ້ນີ້. ນີ້ ນີ້. ໂອ້ ຄ້າຍໆ ເຮົາ ຈັກຊິວ່າແນວໃດ ມັນຄ້າຍໆ ຄືເປັນແບບລູກຈາບລູກຫຍັງນະເນາະ. ລູກຈາບ ນ້ອງອີບໍ່ຮູ້ລູກຈາບ. ບໍ່ ເປັນມິດ ເປັນມິດຫັ້ນເດ້. ອ້າວ ກິນ. ເອົາ ຂໍລອງເບິ່ງອັນໜຶ່ງຊະ. ເອົາອັນນີ້ເອົາໄວ້ເລີຍກໍໄດ້. ໂດຍ. ໂອ້ຍ ຄັ້ງແລກໄດ໋ນີ້ພີ່ນ້ອງ. ໂອເຄ ເອົາ ຈຳມາເດີງພຣຽ ຖືຜ້ານຳບໍ່? ໂດຍ ໂດຍ. ຮະ? ຖືຜ້ານຳບໍ່? ບໍ່ ໄປເບິ່ງຊື່ໆ ບໍ່ໄດ້ອັນນີ້ດອກ ໄປເລາະເບິ່ງຊື່ໆດອກ ປ່ຽນອັນນີ້. ໂອ້ຍ ນ້ອຍແທ້ນີ້ເນາະ. ນ້ອຍ. ລົມເອົາຊື່ກໍຫຼຸດແຫຼະ ບໍ່ທັນໄດ້ອື່ນຊ້ຳ. ໂຊກດີເດີ. ເຂົາເຈົ້າມາແຕ່ເຊົ້າແລ້ວເມືອແລ້ວເນາະ. ໂດຍ. ໄປຊະ ເຮົາດຽວຍ່າງພຸ້ນແຫຼະ ໄປເບິ່ງ ໄປສວນເບິ່ງນີ້ກໍຂຶ້ນໄປພຸ້ນເລີຍເນາະ. ແມ່ນ ເອົາເບິ່ງພີ້ກໍໄດ້ ເລາະເບິ່ງ ຊິວ່າຕົວໃດກໍໄດ້. ໂອ້ ແຊບເນາະ. ລົດໄດ້ ໄປ. ເຂົ້າທາງນີ້ ເຂົ້າໄປ ລ້ຽວໄປພຸ້ນເນາະ. ຍ່າງທາງ ລ້ຽວໄປພຸ້ນເລີຍ. ໂອ້ ເຂົາເຈົ້າ ເອົ້າ ໄປທາງໃດນ້ອງ? ໄປທາງນີ້ແຫຼະ ເຂົ້າໄປທາງພຸ້ນ. ໂດຍ. ນຶກວ່າຂຶ້ນໄປທາງເສັ້ນນັ້ນ ບໍ່ແມ່ນເນາະ. ບໍ່. ໄປທາງນີ້ພີ່ນ້ອງ. ທາງນັ້ນກໍໄດ້ ແຕ່ຊິຂຶ້ນສວນໂຕນັ້ນ ແຕ່ນີ້ລ້ຽວໄປນີ້ ແລ້ວກໍເຂົ້າຮອດສວນເລີຍ. ໝາຍຊິບໍ່ໄດ້ແມ່ນເຂົ້າປ່າຮົກໄປຊີ້ບໍ່? ບໍ່ ມັນເປັນທາງຢູ່. ມີທາງຂຶ້ນຢູ່ບໍ່? ໂດຍ. ມີລົມຕົກພໍແຮງ. ໂອ້ ມື້ນີ້ກະແດດຄືເກົ່າເລີຍ ມື້ນີ້ກະ. ໂອ້ ແດດແຕ່ເຊົ້າເລີຍ. ແດດແຕ່ເຊົ້າເລີຍ. ໃສ ທາງໃດ? ນີ້. ໂອ້ ນີ້ບໍ່? ໂດຍ. ໂອ້ ເອົາອີກບໍ່ອັນນີ້? ໂອ້ຍ ບໍ່ ພໍແລ້ວເນາະ ເອົາເລີຍ. ໂດຍ. ລົດເຈົ້າ. ໂອ້ໂຕ ເອົາເລື່ອງຢູ່ເດ້ນີ້ ມານີ້ກໍເນາະນີ້. ມັນເປັນທາງທ່ຽວ. ອໍ ເບິ່ງໝາກກ້ວຍອັນນັ້ນ ມັນຍັງສຸກລຶກແທ້. ກ້ວຍປ່ານັ້ນ. ຮະ? ກ້ວຍປ່າ ຢູ່ໃນມັນມີແຕ່ ກ້ວຍປ່າ. ໂດຍ. ແຕ່ວ່າໝາກກ້ວຍນີ້ມັນຄືເປັນພັນນ້ອຍແທ້. ມັນເປັນ ມັນແບບວ່າມັນມີໄສ້ ນ້ອງເວົ້າຈັກໜ້ອຍ ມັນມີໝາກມັນຢູ່ໃນເດ້. ເຫັນບໍ່? ແຕ່ວ່າກໍກິນໄດ້ຄືກັນບໍ່? ກິນໄດ້ ແຕ່ມັນໝາກມັນຫຼາຍ ບໍ່ຄືກ້ວຍ. ອັນກ້ວຍອັນມິດໃນຫຼາຍໆບໍ່? ໂດຍ. ໂອ້ ບໍ່ຄັກປານໃດເດ້ຊັ້ນ. ຫວຽດເຂົາຊື້ແລ້ວເຂົາຊິເຮັດຢາ. ບໍ່ແມ່ນກ້ວຍນ້ຳວ້າເນາະ. ໂດຍ. ເອົາ ເລີ່ມບາດນີ້ ໃສ ມຸມໃດແຈໃດ? ແມ່ນໝົດນີ້ ຮອດພຸ້ນເລີຍ ຮອດຢູ່ເທິງ. ໃສເກາະ ອັນທີ່ເຮົາຢືນຢູ່ນີ້ບໍ່? ໂດຍ ອັນນີ້ກໍແມ່ນ. ຂຶ້ນຮອດໃສນ້ອງນີ້? ຮອດພຸ້ນເລີຍ ແລ້ວກໍມັນມີ ເຫັນບໍ່ ມັນມີເຂດຢູ່ ມັນເຂົ້າຢູ່ເທິງ ແລ້ວກໍຕິດກັບໄມ້ດູ່ອີກ ເບື້ອງນັ້ນກໍຂອງນ້ອງ. ອັນວ່າອັນໂຊນໂຕນີ້ນີ້ກໍແມ່ນອັນນີ້ເນາະ. ໂດຍ. ຈາກຮ່ອງຫ້ວຍແລ້ວກໍຂຶ້ນໄປໝ່ອງກົກອັນນ່າ ກົກກ້ວຍໂຕນັ້ນເນາະ. ໂດຍ. ໂອ້ ອັນມາຂວາມືນີ້ແມ່ນຂອງເຈົ້າເບິດເລີຍນີ້ເນາະ. ໂດຍ. ແລ້ວບັດນີ້ຂ້າມໄປຝັ່ງນັ້ນ. ໂດຍ. ຈະແມ່ນບໍ່? ໂດຍ ມັນມີເຂດ ເຫັນບ່ອນເວັດກົກກ້ວຍນັ້ນກໍມັນເຂົ້າອີກ ມັນມີທາງ ມັນມີທາງຢູ່ເທິງ. ໂອ້ ອັນນີ້ຈັກເຮັກຕາອັນນີ້ນະເນາະ? ບໍ່ຮູ້. ປະມານເກືອບສອງພຸ້ນບໍ່ຈັກອັນນີ້ເນາະ. ແລ້ວບັດນີ້ໂຕເທິງພຸ້ນເດ້ສະ ກວ້າງສ່ຳໂຕນີ້ບໍ່? ມັນຍາວສ່ຳນີ້ຄືກັນ ແຕ່ວ່າມັນຊິສັ້ນກວ່ານີ້ໜ້ອຍໜຶ່ງ. ໂຕນີ້ກວ້າງໜ້ອຍໜຶ່ງ ໂຕນີ້. ໂອ້ ກັນໂຊນໂຕເທິງພຸ້ນນັ້ນຕິດກັບອັນນ່າຂອງທາງນ້ອງກອງມີເນາະ. ໂດຍ. ໂອ້ ໂອ້ ມີສວນມັນກວ້າງຊີ້ເນາະ. ອັນປີທີ່ແລ້ວກໍເຮັດຢູ່ນີ້ບໍ່ເນາະ? 2 ປີກັບໂຕນີ້ແລ້ວ. ອໍ ເຮັດຢູ່ນີ້ 2 ປີແລ້ວ. ໂດຍ 2 ປີກັບປີນີ້ແຫຼະ. ກໍເຮັດກັບອັນແມ່ກັບລູກຄືເກົ່າ. ໂດຍ. ໂອ້ ໂຕນີ້ກັບເອື້ອຍ ບໍ່ມີເງິນແບບວ່າຄ່າຟອດເດ້. ເຂົາອອກເງິນ ແລະນ້ອງກັບແມ່ກໍເປັນຄົນເສຍຫຍ້າ. ໂຕນີ້ບໍ່? ໂດຍ. ນ້ອງບໍ່ມີເງິນໃຫ້ເຂົາຟອດເດ້. ອັນໂຕນີ້ບໍ່? ໂດຍ. ອັນນີ້ນະເຮັດກັບເອື້ອຍນີ້ເນາະ. ໂດຍ. ໂຕເທິງພຸ້ນເລີຍຊະເນາະ. ເຮັດກັບແມ່ນັ້ນສອງຄົນ. ໂຕນັ້ນອັນນ່າອີກສ່ວນໜຶ່ງເຮັດກັບແມ່. ໂດຍ. ແລ້ວໂຕນີ້ນະເຮັດກັບເອື້ອຍເນາະ. ໂດຍ. ຄ່າຟອດນີ້ເຂົາເຈົ້າເອົາເທົ່າໃດນີ້ນະ? ໂຕນີ້ບໍ່? 6 ລ້ານ. 6 ລ້ານພຸ້ນ. ໂດຍ. ປ້າ ເອົາເລື່ອງຢູ່ເດ້ນີ້ເນາະ 6 ລ້ານກໍຖືວ່າແພງຢູ່. ບໍ່ໄດ້ຖາງຫຍ້າຖາງຫຍັງ ເປັນແບບດິນໂດນເລີຍບໍ່? ເຮັດໄຮ່ແຕ່ກີ້ ນ້ອງກັບແມ່ເຮັດໄຮ່ອັນນີ້. ອໍ ແຕ່ກ່ອນນີ້ເປັນສວນໄຮ່. ໂດຍ ເປັນເຮັດໄຮ່ ແລ້ວກໍຕໍ່ເປັນປູກມັນ. ໄຮ່ນີ້ແຫຼະໄດ້ 20 ເປົາ. 20 ເປົາ. ເຂົ້າ. ໂອ້ 20 ເປົາກໍບໍ່ໄດ້ໜ້ອຍເດ້ນີ້ເນາະ. ໂດຍ. ເອົາ ສະຢືນເບິ່ງຢູ່ນີ້ແຫຼະພີ່ນ້ອງ. ຄັນວ່າຍ່າງໄປພຸ້ນນີ້ ບໍ່ແມ່ນລະ ອັນໂທລະສັບມັນຮ້ອນລະມັນຕັດ. ໂດຍ. ເວລາເຮົາຖ່າຍຄລິບນະ ກໍມີແຕ່ວ່າເຮົາມາເບິ່ງຕົວຈິງນຳກັນນີ້ ຄືແມ່ນເບິດແຫຼະພີ່ນ້ອງ ໂຊນ ແມ່ນ ມຸມ ແລ້ວກໍມັນລ້ຽວໄປພຸ້ນອີກ ນີ້ສວນໂຕນີ້. ມັນລ້ຽວໄປພຸ້ນອີກ. ມັນມີແຈເບື້ອງ ໂຄ້ງນະເນາະ. ໂດຍ. ແບບມັນນະ ເອນກາງ ແລ້ວກະແບບໂຄ້ງກາງນະພີ່ນ້ອງ ເອົາງ່າຍໆຊະ. ແຕ່ວ່າໂຕເທິງພຸ້ນນີ້ກໍຊິງາມສ່ຳນີ້ຢູ່ບໍ່ ມັນນະ? ມັນບໍ່ງາມ ອັນນີ້ປູກກ່ອນ ອັນນັ້ນປູກນຳຫຼັງ. ສະແດງວ່າໂຕນີ້ນີ້ຫາກະອັນນີ້ເນາະ. ໂດຍ. ພີ່ນ້ອງ. ໂອ້ ກໍງາມຢູ່ເນາະ. ໂດຍ. ຝົນຕົກລົງອີກຈັກໜ້ອຍກໍຊິໄຄຢູ່ດອກພີ່ນ້ອງ. ໂອ້ ຍາມຫຍ້າຂຶ້ນນີ້ກໍພໍແລ້ວຢູ່ບໍ່ນີ້ ລົກຢູ່ບໍ່ຫຍ້າ? ລົກແລ້ວ ນີ້ກໍເຫັນຝົນຕົກນີ້ມັນຮົກແຮງ. ນີ້ມັນເປັນ ເຫັນບໍ່ ຄັນຍາມຝົນຕົກມັນກໍຫຼາຍແລ້ວ ນີ້ມັນຂຶ້ນມາ. ໂດຍ. ຄັນວ່າເຮົາບໍ່ສັບບໍ່ແປງນີ້ກໍມັນກໍບໍ່ງາມເນາະ. ໂດຍ. ອັນນີ້ແລ້ວທາງສວນກ້ວຍກໍຊິເສຍຫຍ້າໂຕນີ້ແຫຼະ ຢ້ານມັນຂຶ້ນ ເຫັນມັນຂຶ້ນແລ້ວມັນເກາະໃນກົກມັນ ແລ້ວມັນບໍ່ງາມ ມັນຕາຍ. ຖືວ່າພາພີ່ພານ້ອງມາເບິ່ງນຳກັນອີກສອງຈຸດເນາະ ທາງນ້ອງເພິ່ນ. ແຕ່ວ່າດິນນີ້ບໍ່ໄດ້ແມ່ນຂອງເຈົ້າບໍ່ ຄືດິນໃຜນີ້ນະ? ດິນຄົນຢູ່ສະຫວັນ ລາວໃຫ້ປູກມັນ ລາວເຫັນວ່າບໍ່ມີດິນເຮັດ. ດິນຄົນອັນນ່າ ເປັນຄົນຢູ່ສະຫວັນນະເຂດເຮົາເນາະ. ໂດຍ. ເພິ່ນເລີຍໃຫ້ປູກ. ໂດຍ. ໂອ້ ດີແທ້ເນາະ. ຢູ່ໂຊນເທິງພຸ້ນລະຊະ? ໂຊນເທິງກະຜູ້ເຈົ້າຄືກັນແຫຼະ ກັບໂຕນີ້. ເຈົ້າດຽວກັນບໍ່? ໂດຍ ເຈົ້າດຽວ. ອໍ ແມ່ນໝົດເລີຍອັນນັ້ນ. ເອົ້າ ສະຫຼຸບແລ້ວນີ້ ອັນໝ່ອງທີ່ດິນທຳມາຫາກິນ ໝ່ອງປູກໄຮ່ປູກຫຍັງນີ້ ຂອງເຈົ້ານີ້ບໍ່ໄດ້ມີເລີຍບໍ່? ບໍ່ມີ ມີແຕ່ບ່ອນສວນກ້ວຍກັບຢູ່ເຮືອນ. ອັນຢູ່ເຮືອນຫັ້ນບໍ່? ໂດຍ. ມີແຕ່ຊ່ຳນັ້ນບໍ່? ໂດຍ ມີແຕ່ສອງຕອນນັ້ນ. ໝ່ອງສວນກ້ວຍກັບອັນໝ່ອງເຮືອນ ໝ່ອງຫັ້ນເນາະ. ໂດຍ. ແຕ່ວ່າເປັນດິນແບບເປັນດິນເປັນດອນ ໝ່ອງປູກມັນປູກກ້ວຍຊີ້ນະບໍ່ໄດ້ມີເນາະ? ບໍ່ມີເລີຍ. ປູກກ້ວຍຢູ່ພຸ້ນກະດິນນ້ອງ ສອງຕອນກັບແຖວເຮືອນນັ້ນແຫຼະ. ສອງຕອນກັບໂຕນັ້ນແຫຼະ ຢູ່ ແບບວ່າຢູ່ອື່ນບໍ່ມີເລີຍ. ເອົາ ຢູ່ເທິງພຸ້ນນັ້ນສວນກ້ວຍກໍມີບໍ່? ມີ. ກວ້າງບໍ່ຢູ່ພຸ້ນກະ? ກະບໍ່ໄດ້ກວ້າງປານໃດ ໄດ້ແຫຼະ ສ່ຳມັນ ແບບວ່າຄາບະມັນທີ່ມັນໃຫຍ່ ເຫັນບໍ່ ໄປພຸ້ນ. ແລ້ວກໍຮອດທາງຫັ້ນເລີຍ. ແຕ່ວ່າມັນຢູ່ເທິງພຸ້ນເນາະ. ໂດຍ ໄປທາງເທິງນັ້ນ ຂີ່ລົດໄປກໍໄດ້. ເອົາ ຈັ່ງວ່າກັນຊະເນາະ ມີວັນເວລາແລ້ວຈັ່ງໄປເບິ່ງພີ່ນ້ອງ. ມີໝາກກ້ວຍສຸກຫຼາຍຢູ່ບໍ່? ມັນມີ ມື້ວານນີ້ສອງເຄືອມັນສຸກ ແຕ່ມັນເລະໝົດແລ້ວ. ໂອ້ຍ ວ່າມາກໍບໍ່ໄດ້ໄປຕັດໃຫ້ບ່າວຈັນ. ມື້ວານນີ້ໄດ້ແຕ່ສາມເຄືອ. ແມ່ຂາຍໝົດແລ້ວ ເຂົາໄປຊື້ຢູ່ສວນ ເພາະວ່າບໍ່ມີລົດແກ່ເດ້ ເຫັນ ກໍໄປຂາຍຢູ່ສວນເລີຍ. ເຂົາເຈົ້າໄປເອົາຢູ່ສວນເລີຍເນາະ. ໂດຍ. ໂດຍ ໂດຍ. ເອົາເນາະ ຢ່າງໜ້ອຍກໍຍັງມີສວນໂຕນັ້ນ ແລ້ວກໍກັບຢູ່ເຮືອນເນາະ ສວນກ້ວຍ. ໂອ້ຍເນາະ ເອົາຊະເນາະ ເອົາປະມານສ່ຳນີ້ກ່ອນເຮົາເນາະ. ດຽວ ໂດຍ ມາເບິ່ງນຳກັນລະກັນນີ້ແຫຼະພີ່ນ້ອງເອີຍ ເພາະວ່າເຮົາມາເບິ່ງຊີ້ຈຸດໃຫ້ພີ່ໃຫ້ນ້ອງເບິ່ງນຳກັນ. ແຕ່ວ່າດິນໝ່ອງປູກມັນນີ້ຄືຂອງທາງຄົນອື່ນນະ ເຂົາເຈົ້າໃຈດີແຫຼະ ໃຫ້ທາງນ້ອງເພິ່ນເອົາໄວ້ປູກທຳມາຫາກິນພີ່ນ້ອງ ປະມານນີ້ແຫຼະ. ແມ່ນບໍ່ນ້ອງ? ບໍ່ແມ່ນຂອງເຈົ້າບໍ່ຈັກ? ບໍ່ແມ່ນ ນ້ອງເວົ້າແທ້. ໂອ້ ຄັນວ່າດິນເຈົ້ານີ້ລວຍເດ້ນີ້ ເສດຖີເດ້ນີ້. ບໍ່ມີດອກ ມີແຕ່ດິນເຂົາ. ເອົາເລີຍ ປະສາເຮົາຍ່າງກັບເນາະ ເອົາສ່ຳນີ້ກ່ອນພີ່ນ້ອງເອີຍ. ໂດຍ. ຢ່າວ່ານ້ອງເພິ່ນກະພ້າວເມືອອັນນັ້ນອີກ ວ່າຊິມາເບິ່ງແຕ່ຕອນແລງມື້ວານນີ້ແຫຼະ ແຕ່ວ່າຄ່ຳກ່ອນ. ກ້ວຍເນາະ ເຫຼືອງອຶມລົມຢູ່ ສຸກຄາເຄືອ. ໂດຍ ອ້າຍຊິເມືອບ້ານຍັງຈັກມື້? ໜ້າຈະປະມານສິ້ນເດືອນພຸ້ນແຫຼະເນາະ. ໂດຍ ຖ້າກ້ວຍແກ່ກ່ອນເນາະ ດຽວນີ້ມັນຍັງອ່ອນ. ສິ້ນເດືອນກ່ອນ ເພາະວ່າມັນ ຊິເອົາໄປຕອນ. ສິ້ນເດືອນພຸ້ນແຫຼະ ປະມານນັ້ນແຫຼະ ຊິເດີນທາງເມືອ ເພາະວ່າໃຫ້ດັນວຽກກ່ອນ. ໂດຍ. ວຽກງານກ່ອນ. ກ້ວຍມັນສຸກແບບວ່າຖືກແດດເຫັນ ກໍມັນສຸກໄວແບບນັ້ນກໍກິນບໍ່ແຊບແບບນັ້ນ. ຮ້ອງວ່າກ້ວຍສຸກ ສຸກອັນໝາດເນາະ. ໂດຍ ແຕ່ໂຕທີ່ມັນສຸກຄືກັນ ແຕ່ມັນຖືກແດດນັ້ນບໍ່ແຊບ. ຖ້າຕ້ອງຈາກກ້ວຍແບບສຸກທຳມະຊາດນະເນາະ ມັນຈັ່ງ ໂດຍ ສຸກທຳມະຊາດ ແລ້ວມັນຕຶງ ມັນແຊບ ມັນຕຶງ ມັນຫ່ຽວນັ້ນບໍ່ແຊບແບບນັ້ນ. ຫ່ຽວໄດ້ບໍ່ ເບິ່ງເດີ ລົດໃຫຍ່ ເອົາໃຫ້ລົດໃຫຍ່ໄປກ່ອນພີ່ນ້ອງ. ອ່ະ ຍ່າງກັບບາດນີ້. ນີ້ເດ້ພີ່ນ້ອງ ອັນນີ້ປ້າຍບ້ານກະດັບ ອັນນີ້ກະດັບນອກອັນນີ້ເນາະ. ໂດຍ. ກະດັບໃນນະຊິຢູ່ເຂົ້າໄປພຸ້ນອີກ ຢູ່ພຸ້ນນັ້ນໃຫຍ່ພີ່ນ້ອງ ເຂົ້າໄປໃນ ບ້ານຫຼັງໃຫຍ່ໆ ເຂົ້າໄປໃນ. ຟືນແຖວນີ້ນ້ອງລະມັກເອົາ. ອັນນີ້ບໍ່? ໂດຍ. ມັນກໍບໍ່ໄກເນາະ ແບບວ່າປູກພວກໄຟຟ້າເຂົາຕັດເຫັນ ແລ້ວມັນກໍແຫ້ງ. ມັນກໍບໍ່ໄກແນ່ ຄືວ່ານະ. ພໍໄດ້ຈຸ ຫຼັງຄາເຮືອນນ້ອງແຕ່ງຈິງຮຽບຮ້ອຍເນາະ. ໂດຍ. ໂອ້ ແລ້ວບາດນີ້ພີ່ນ້ອງ ດີໃຈນຳລາວ ຫຼັງບັກໃຫຍ່ເລີຍບາດນີ້. ໃຫຍ່ ໃຫຍ່ທັນງາວໂລດແຫຼະ ເຈົ້າ ເຂົາເວົ້ານີ້ແຫຼະເນາະ. ອ່ະ ດຽວມາຢືນຢູ່ຮົ່ມນີ້ກ່ອນກໍໄດ້ຊະນ້ອງ ດຽວເຮົາຊິຢ້ານບໍ່ໄດ້ໄປເຮືອນເຈົ້າ ມີແຕ່ວ່າອັນມີຢູ່ທາງແມ່ເນາະ ທາງແມ່ຝັ່ງໄທເພິ່ນຕິດຕໍ່ມາພີ່ນ້ອງ ໂດຍ ຊ່ວງຢູ່ເຮືອນອາເຈືອງ ອັນແມ່ເພິ່ນຢາກແນະນຳເລື່ອງຢາກິນກ່ຽວກັບມົດລູກ ໂຕທີ່ວ່າເຈົ້າເປັນຫັ້ນແຫຼະ ໂດຍ ແມ່ເພິ່ນວ່າເຊົາຫາຍ ໂດຍ ແຕ່ວ່າບໍ່ຊຽງເວົ້າ ເພາະວ່າບໍ່ຊຽງໂທໄປນັ້ນ ເບີອັນລາວໂທໄປໄທນະ ມັນເປືອງ ໂດຍ ມັນນາທີລະເກືອບ 1,000 2,000 ກີບພຸ້ນພີ່ນ້ອງເອີຍ ເລີຍບໍ່ໄດ້ໂທ. ທາງແມ່ເພິ່ນໂທມາ ເພາະວ່າທາງແມ່ເພິ່ນຕິດຕາມຢູ່ນະ ໂດຍ ເພິ່ນເບິ່ງ ມີແຕ່ວ່າຖ້າເປັນຈັ່ງໃດດຽວຊິມາແຈ້ງອີກເທື່ອໜຶ່ງເດີນ້ອງເດີ. ຈັກແມ່ນຊື່ຢາຫຍັງແຫຼະ ບໍ່ຊຽງ ດຽວຊິໄປໄລ່ເບິ່ງໃນຄລິບອີກກ່ອນ ເພາະວ່າຖ່າຍຄລິບຢູ່ມື້ເຊົ້ານີ້ກໍຍິນເວົ້າກັບແມ່ເພິ່ນຢູ່. ຊິອັນນັ້ນກໍເມືອເພິ່ນລະ ຫາກິນເຂົ້າກ່ອນ ຊິໂທລົມກັບທາງແມ່ເພິ່ນອີກເທື່ອໜຶ່ງເນາະ. ໂດຍ. ເອົາ ສາມີແຕ່ວ່າດຽວມາຫາໃໝ່ເດີນ້ອງເດີ. ໂດຍ. ພັກຜ່ອນນຳເຈົ້າກໍເນາະ. ໂດຍ. ຫາກິນເຂົ້າກິນນ້ຳພີ່ນ້ອງ ເພາະວ່າທີມງານກໍມາແຕ່ເຊົ້າແດ່ຫຼາຍຄົນ ກໍເຂົາເຈົ້າກໍຊ່ອຍກັນຫັ້ນແຫຼະເນາະ. ໂດຍ. ພັກລັນພີ່ນ້ອງເອີຍ. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນເດີນ້ອງເດີ. ໂດຍ ໂດຍ ເອົາເນາະ ສະບາຍດີເດີ. ມາພີ່ນ້ອງເອີຍ ຂອບໃຈຫຼາຍໆທີ່ຖາມແບບອາການຂອງນ້ອງ. ໂດຍ ອັນວ່າທາງຜູ້ໃຫຍ່ເພິ່ນກໍຖາມມາຫຼາຍຢູ່ ບາງຄົນກໍສົ່ງຮູບສົ່ງຫຍັງມາທາງ LINE ບາງເທື່ອດຽວອາດຊິເອົາຕົວຢາໃຫ້ຮູບໃຫ້ເຈົ້າເບິ່ງຢູ່ເນາະ ເບິ່ງນຳກັນອີກເທື່ອໜຶ່ງ. ເອົາ ມີແຕ່ວ່າເດີນທາງກ່ອນມື້ນີ້ເນາະ ໄປວຽກຕໍ່ອີກກ່ອນ. ໂດຍໆ ເອົາເນາະ ໄປພີ່ນ້ອງເອີຍ ດຽວຈັ່ງມາຕິດຕາມເບິ່ງນຳກັນເນາະ. ນີ້ທາງພີ່ນ້ອງດ້ວຍຄວາມເປັນຫ່ວງເປັນໃຍຈາກນ້ອງເພິ່ນພີ່ນ້ອງເນາະ. ກິນເຂົ້າກ່ອນນະ. ກິນເລີຍນ້ອງ ກິນເລີຍ ພາກັນກິນໄດ້ໂລດ. ມື້ນີ້ກໍໄດ້ຮັບໄດ້ຊົມ ໄດ້ພູດໄດ້ຄຸຍນຳກັນ ສຳລັບທາງເປັນທີ່ທຳມາຫາກິນຂອງທາງນ້ອງດອກແຄເນາະ ຖືວ່າທາງນ້ອງລາລາວັນ ພີ່ນ້ອງເອີຍເນາະ. ໂອ້ຍ ຈັກຊິເອີ້ນຊື່ໃດແດ່ບາດນີ້ ດຽວພີ່ນ້ອງ FC ຊິງົງແລ້ວບາດນີ້ພີ່ນ້ອງເນາະ. ຫັ້ນແຫຼະເນາະ ດຽວຈັ່ງມາຕິດຕາມຮັບຊົມ ແລ້ວກະເບິ່ງນຳກັນອີກເນາະ. ມີແຕ່ວ່າທາງນ້ອງໃຈດີເນາະ ດຽວບໍ່ຊຽງເຂົ້າມາໃໝ່ ແລ້ວກະອາດຈະພູດຄຸຍກັບນ້ອງເພິ່ນເປັນສ່ວນໂຕເລີຍກໍໄດ້ເນາະພີ່ນ້ອງ ລອງພູດຄຸຍ ເພາະວ່າຕັ້ງແຕ່ບໍ່ຊຽງໄດ້ຊື້ເປັນຖ້ວຍບ່ວງຫຍັງຕ່າງໆ ມອບຢູ່ເຮືອນໃນກະຕູບຫຼັງນັ້ນແຫຼະພີ່ນ້ອງ. ຫຼັງຈາກນັ້ນກະບໍ່ໄດ້ຕິດຕາມທາງນ້ອງເພິ່ນພໍປານໃດ ເພາະວ່າເຮົາຄືເຮົາເບິ່ງນຳກັນຫັ້ນແຫຼະ ມັນເນາະ ມັນຫຼາຍຄົນພີ່ນ້ອງເອີຍ ຊຸນລະມຸນກັນແດ່ ກໍໄດ້ຢາກແຍກໆອອກແດ່ເນາະພີ່ນ້ອງເນາະ. ເອົາ ມີແຕ່ວ່າດຽວຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ອັນນີ້ກໍຂຶ້ນຢູ່ກັບທາງບຸນວາດສະໜາຂອງທາງນ້ອງເພິ່ນໄດ໋ພີ່ນ້ອງເນາະ ວ່າຊິມາຈັ່ງໃດເນາະ. ເອົາ ເອົາລະເນາະ ບາຍບາຍເດີພີ່ນ້ອງເດີເນາະ ຫາກິນເຂົ້າກິນນ້ຳກ່ອນບາດນີ້.